ເຄ ຕໍ່ໄປນີ້ນະ ເຮົາຈະມາທຳການປັ້ນແໜມເນາະ. ໂອເຄ ເຮົາຈະປັ້ນແໜມໃຫ້ມັນອອກມາເປັນແບບນີ້. ເຮົາຈະປັ້ນໄປທອດນີ້ ອອກມາແລ້ວມັນຈະເປັນແບບຊີ້ເນາະ. ເຮົາຈະນວດໄປເຄິ່ງທາງ ເຮົາມີແຕ່ແກະອັນນີ້ ເພາະວ່າເຮົາບໍ່ມີອັນໃຫຍ່ນະ ນະ ທຸກສິ່ງທຸກຢ່າງນະ. ເຮົາຈະປັ້ນແບບໃຫ້ມັນເປັນກ້ອນກົມໆ. ເປັນແບບນີ້ ເຮົາຈະປັ້ນ ນີ້ ປັ້ນໃຫ້ມັນໄດ້ແບບນີ້ ມັນເປັນແບບນີ້. ເຮົາຈະທອດປະມານສັກ ເຮົາຈະໃສ່ເປັນແບບນີ້ນະ ເຮົາຈະທອດປະມານສັກຫ້າຫົກກ້ອນ. ໃນທອດຖ້ຽວໜຶ່ງວ່າຊັ້ນເຖາະ ເຮົາກໍບໍ່ໄດ້ ເຮົາປັ້ນໃຫ້ພໍດີມືເຮົາແບບຊີ້ ໃຫ້ມັນເປັນແປໆ ອອກໜ້ອຍໜຶ່ງ ໃຫ້ມັນເປັນແບບນີ້ເນາະ ວາງແບບນີ້. ແບບນີ້ ເຮົາປັ້ນປະມານສັກຫ້າກ້ອນນະ ຖ້ຽວໜຶ່ງນະ ແລ້ວເຮົາຈະເອົາໄປທອດ. ທອດ ວິທີການທອດ ເຮົາກໍທອດພໍໃຫ້ເຫຼືອງ ໃຫ້ເຫຼືອງເຄິ່ງທາງສາກ່ອນ. ເອົາໄປທອດ. ຕອນນີ້ເຮົາເປີດນ້ຳມັນຮ້ອນໆໄວ້ລະ. ອັນນີ້ຄືຂັ້ນຕອນ ກັບຂັ້ນຕອນສຸດທ້າຍ ແລ້ວເຮົາຈະທອດໄປໃຫ້ເຄິ່ງທາງ ໃຫ້ມັນກອບເປັນເຄິ່ງທາງສາກ່ອນ. ບາດເວລາເຮົາຊິໃຊ້ແທ້ໆ ເຮົາກໍມາທອດອີກເທື່ອໜຶ່ງນະ ເພາະວ່າພາໃຫ້ເຂົ້ານັ້ນມັນກອບ.